ສະບາຍດີ ມື້ນີ້ມາພົບກັບວິຖີຊີວິດສະໄຕບາບີ. ມື້ນີ້ບາບີຊິພາມາທ່ຽວສວນສາທາຂອງແຂວງຫົວພັນ ຕິດຕາມກັນເລີຍ. ໂອ້ ການກໍ່ສ້າງວັນທີ 20 ເດືອນ 10 ປີ 2012 ສຳເລັດວັນທີ 30 ເດືອນ 3 ປີ 2023 ຮັບເໝົາກໍ່ສ້າງບໍລິສັດ ຈິດຈະເລີນກໍ່ສ້າງຈຳກັດ ກໍ່ສ້າງສວນຊາ.